ສະບາຍດີວັນເສົາ, ມື້ນີ້ວັນເສົາທຳອິດຂອງເດືອນ 5 ປີ 2024. ຖ້າທ່ານໃດໄດ້ຢູ່ອາເມລິກາ ຄືຊິຮູ້ດີວ່າວັນເສົາເຮົາບໍ່ສາມາດນອນຕື່ນສວຍໄດ້. ເພາະວ່າຫຍັງ? ອັນນີ້ແມ່ນຊີວິດອາເມລິກາ. ທ່ານໄດ້ຍິນບໍ່ ສຽງຈັກ? ມັນຈະເປັນແບບນີ້. ຈະຝົນຕົກຫຼືບໍ່ ມັນກໍຈະເປັນສຽງນີ້ລະ. ບໍ່ມີໃຜຈະນອນຕື່ນສວຍໄດ້ເນາະ ນອກຈາກວ່າກິນຢານອນຫຼັບເທົ່ານັ້ນ. ອັນນີ້ແມ່ນຊີວິດຢູ່ອາເມລິກາ ຈະມີສຽງແບບນີ້ລະ ມັນລົບກວນຕະຫຼອດ. ພວກທ່ານຮູ້ດີວ່າສຽງແມ່ນຫຍັງ ສຽງນັ້ນແມ່ນສຽງເຂົາເຈົ້າຕັດຫຍ້າ. ດຽວນີ້ຝົນກໍຍັງຍ້ອຍຢູ່ໄດ໋ນີ້ ເຫັນບໍ່? ເຂົາເຈົ້າກໍຍັງຕັດຫຍ້າຢູ່. ອັນນີ້ແມ່ນຜັກຫອມ. ຜູ້ໃດຢາກໄດ້ຜັກຫອມ ເອົາໄປກິນພັນ ກິນລາບລະດູພັນເນາະ ເຊີນມາເອົາເດີ້. ຂັບລົດມາເອົາໂລດ ບໍ່ໄດ້ຊາດເງິນແມ່ນຫຍັງ ບໍ່ໄດ້ເອົາເງິນນຳ ກໍຂໍເຊີນມາເອົາ. ຜັກຫອມປ້ອມແກ່ແລ້ວ ແຕ່ວ່າບາງຄົນເຂົາເຈົ້າເອົາໄປຕຳແຈ່ວ ຕອນນີ້ແມ່ນພໍດີ ພໍດີແຊບ. ມາເບິ່ງສວນນຳກັນວ່າມີຫຍັງແດ່. ມີແຕ່ເທົ່ານີ້ແຫຼະ ບໍ່ປູກຫຍັງຫຼາຍປີນີ້ຫັ້ນນະ ເພາະວ່າປູກແລ້ວກິນນຳບໍ່ທັນ ກໍເອົາພໍພຽງເທົ່ານີ້ເນາະ. ອັນນີ້ແມ່ນຈະຕໍ່ເອົາໄປປູກ.